ສະບາຍດີ ມື້ນີ້ຂ້ອຍຈະມາຂໍແນະນຳວິທີການນຳໃຊ້ໂປຣແກຣມ Auto Post ເນາະ ກໍຄືສາມາດເຮົາໂພສຂໍ້ຄວາມເນາະ ກັບຮູບໄດ້ເນາະ. ໂອເຄ ເຮົາມາເບິ່ງເລີຍເນາະ ເຮົາມາເບິ່ງວິທີເລີຍວ່າໂປຣແກຣມນີ້ມັນສາມາດໂພສໄດ້ຈັ່ງໃດເນາະ. ມື້ນີ້ເປັນຫວັດໜ້ອຍໜຶ່ງເນາະ ຂໍໂທດຫຼາຍໆ ສຽງບໍ່ຄ່ອຍມ່ວນ. ໂອເຄ ອັບໂຫຼດຮູບມາໃສ່ເນາະ ປັດຈຸບັນຄືຮູບໂຕນີ້ເນາະ ເຮົາມີແລ້ວເນາະ ຄລິກລົງເລີຍ. ຕໍ່ມາເນາະ ຕັ້ງເວລາເນາະ ຄືກັນເນາະ ກັບທີ່ຜ່ານໆມາເນາະ ຄືກັນເລີຍເນາະ. ໂຕນີ້ຄືຕັ້ງເວລາເນາະ ໂອເຄ ໃຫ້ດີເລເນາະ ຂ້ອຍຈະໃຫ້ມັນດີເລປະມານ 13 ນາທີເນາະ ໂພສໄປປະມານຫ້າໂພສເນາະ ແລ້ວໃຫ້ມັນຢຸດເນາະ. ຫຼັງຈາກມັນໂພສຫ້າໂພສແລ້ວໃຫ້ມັນຢຸດ ຂ້ອຍຈະໃຫ້ມັນຢຸດປະມານ 10 ນາທີເນາະ ແລ້ວໃຫ້ມັນມາໂພສຊ້ຳອີກເນາະ ໃຫ້ມັນມາໂພສຊ້ຳອີກ ມື້ຕໍ່ມາເນາະ ຄືໜຶ່ງມື້ເນາະ. ໂພສໂຕນີ້ຈະສິ້ນສຸດໃນວັນທີ 31 ເນາະ ຄື ໂອເຄ. ຫຼັງຈາກນັ້ນເນາະ ຂ້ອຍຊິມາເລືອກເນາະ ມາເລືອກສະເພາະໂປຣໄຟເນາະ ໂປຣໄຟກັບກຸ່ມ ກັບກຣຸບເນາະ ກໍຄືກຸ່ມເນາະ. ໂອເຄ ໂຕນີ້ເນາະ ຄືທີ່ຜ່ານໆມາເນາະ ຂ້ອຍສາມາດເລືອກເອົາໝົດເລີຍເນາະ ເອົາໝົດເລີຍກໍໄດ້ເນາະ ຈະເລືອກເອົາໝົດເລີຍ. ຕໍ່ໄປກໍຄືເຊບເນາະ ເຊບ ສະເກດູເນາະ ເຊບໂພສ ເພື່ອໃຫ້ມັນປະມວນຜົນເນາະ ເພື່ອໃຫ້ມັນທຳງານ ມັນຈະໂພສໄປເລີຍເນາະ ເປັນຈັ່ງຊີ້ເນາະ. ໂອເຄ ນີ້ເນາະ ໂອເຄ ເບິ່ງຕໍ່ໄປເນາະ ວ່າມັນຊິເກີດຫຍັງຂຶ້ນເນາະ. ເນັດມື້ນີ້ຮູ້ສຶກວ່າອິນເຕີເນັດຊ້າຫຼາຍ ອິນເຕີເນັດຊ້າຫຼາຍ ອິນເຕີເນັດຊ້າຫຼາຍ. ມາເບິ່ງເນາະ ມາເບິ່ງສະເກດູໂພສເນາະ ໂຕນີ້ກໍຄືໂຕທີ່ເຮົາໂພສນີ້ ສະບາຍບໍ່ບາດນີ້ ສະບາຍບໍ່ ຄັກບໍ່ບາດນີ້ ນັ່ງເລີຍ ນັ່ງຖ້າຕອບລູກຄ້າບາດດຽວເລີຍເນາະ. ໂຕນີ້ແມ່ນເປັນເວລາທີ່ເຮົາສ້າງໂພສເນາະ ກໍຄືເວລາທີ່ເຮົາໂພສແມ່ນໂຕນີ້ເນາະ ເວລາທີ່ວ່າມັນຈະໂພສອອກໄປເນາະ ໃຫ້ແຕ່ລະໂປຣໄຟ ໃຫ້ແຕ່ລະກຣຸບເນາະ ໃຫ້ແຕ່ລະກຸ່ມ ຫຍັງປະມານນີ້ເນາະ. ອັນນີ້ເນາະ ຍົກຕົວຢ່າງຄືປັດຈຸບັນນີ້ແມ່ນ 7 ໂມງ 8 ນາທີເນາະ ມັນຈະເລີ່ມນະ ວິຍາ 9 ໂມງ ເວົ້າຜິດເນາະ ມັນຈະມາເລີ່ມຕອນວັນທີເທົ່າໃດເນາະ ດຽວເດີ ຂ້ອຍເບິ່ງໃໝ່ເດີ. ອັນນີ້ວັນທີ 18 ຂ້ອຍຈັດໂພສແປັບດຽວເນາະ ຮູ້ສຶກວ່າໂພສຫຼາຍໂພດເນາະ ມາເບິ່ງລ່າສຸດເດີ ວັນທີ 21 ໂອເຄ ລໍແປັບດຽວເນາະ ລໍໃຫ້ໂຕນີ້ມັນໂພສສຳເລັດກ່ອນເນາະ ລໍແປັບດຽວເນາະ. ໂອເຄເນາະ ເລີ່ມຕໍ່ນະ ມາເບິ່ງເນາະ ວ່າມັນໂພສໄດ້ແລ້ວບໍ່ເນາະ. ມັນມາຟ້ອງຢູ່ນີ້ ມັນມີຣີພີດແລ້ວເນາະ ມັນໂພສຊ້ຳແລ້ວເນາະ ໜຶ່ງໂພສ. ໂອເຄ ເຮົາໄປເບິ່ງວ່າມັນ ໄປເບິ່ງກ່ອນເນາະ ມັນຊິຣີພີດໂຕໃດເນາະ ເຮົານຳເບິ່ງເນາະ. ໂອເຄ ນຳໄປເລີຍ ນຳໄປເລີຍ. ເຮົາບໍ່ຮູ້ວ່າມັນໂພສໂຕໃດເນາະ ໄປເບິ່ງເນາະ ມັນຊິມີຣີພີດເນາະ. ໂຕນີ້ຄືມັນໂພສຊ້ຳເນາະ ມັນໂພສຊ້ຳ. ໂອເຄ ໄປເບິ່ງວ່າມັນໂພສໂຕໃດເນາະ. ໂອ້ຍ ຕາຍ ຂາຍລົດຢູ່ອຸດອນທານີ ເປັນກຸ່ມ ເປັນກຸ່ມເຟສບຸກຂອງເພື່ອນບ້ານເນາະ. ມັນຊິໃຫ້ໂພສເນາະ. ລອງເບິ່ງເນາະ ວ່າມັນຊິໃຫ້ໂພສບໍ່ເນາະ. ອຸ້ຍ ຂາຍ ອຸ້ຍ ຕາຍຫ່າ ມາໄດ້ເສີຍເນາະ. ໂອເຄ ໄດ້ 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 ໂອເຄ ເຂົາຊິອ່ານພາສາລາວເຮົາໄດ້ບໍ່ເນາະ? ຈະແມ່ນຄັກປານນີ້ເນາະ. ໂອເຄ ຄລິບນີ້ກໍຈົບເທົ່ານີ້ເນາະ.